ກິນເຂົ້າແລ້ວຕິ? ກິນເຂົ້າແລ້ວ. ຍ່າງມາແຕ່ພຸ້ນເລີຍນີ້. ຍ່າງມາແຕ່ພຸ້ນ. ໂອເຄ ພີ່ນ້ອງເນາະ ຄລິບນີ້ກໍເປັນຄລິບທີ່ພວກເຮົາກຳລັງຈະເຄື່ອນທັບກັບບ້ານກັນເນາະ. ນີ້ສາວຕິກໄປຖ້າອີ່ພໍ່ອີ່ແມ່ຢູ່ພຸ້ນ ເອົາ ກຶບ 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 ໂອເຄ ກໍດີໆເດີ. ໂອ້ ພີ່ນ້ອງເອີຍ ເມື່ອຍຂະໜາດພຸ້ນເນາະ. ເມື່ອຍ ລຸຍໆ ແມ່ກໍມາ ໄປ ມາລູກເນາະ. ມາໄປລູກ ໄປລ້າງມືກັນໄປ ລ້າງມືກິນເຂົ້າກິນນ້ຳ. ໄປພຸ້ນ ພາກັນກິນແຕ່ໝາກປີ້ ບໍ່ມີຫຍັງກິນ. ໂອ້ຍ ເບິ່ງແມ່ພີ່ນ້ອງ ຈ່ອຍໝົດ ເບົາບໍ່ນຳ ພີ່ນ້ອງເອີຍ. ສອງຄືນສາມມື້ ພີ່ນ້ອງເອີຍ ຍ່າງຈົນຊິຄືກັບອັນເປັນລົມເລີຍແຫຼະ. ເດີ ອີ່ພໍ່ເອົາຂີ້ດິນຂີ້ດອນມາໄວ້ຫໍ່ໄວ້ເຮືອນແລ້ວເດີ. ປະສົມກັບດິນນີ້ແຫຼະເດີ. ເອົາ ນີ້ ອັນນີ້ເດີ ໄປໃສມາໃສກໍໃຫ້ມັນຄິດຮອດຄິດເຖິງບ້ານຄິດເຖິງເມືອງແນວນີ້ເດີ. ສະບາຍດີອ້າຍຄູນ. ປາດໂທ້ ພີ່ນ້ອງ ພໍດີພາກັນມາພັກຜ່ອນນີ້ວ່າຊິກັບ ພໍດີອ້າຍຄູນມາຮອດມາເຖິງ ໄປຢາມແຫ້ວນີ້. ໂທ້ ມື້ອື່ນບໍ່ໄດ້ໄປບຸນນຳອ້າຍຊ້ຳ ໄປມາກັນເນາະ. ໄປມາ ເດີນທາງປອດໄພ ໃຫ້ມັນໝານໆເດີນ້ອງເດີ. ກິນເຂົ້າແລ້ວຕິ? ກິນເຂົ້າແລ້ວ. ຍ່າງມາແຕ່ພຸ້ນເລີຍນີ້. ຍ່າງມາແຕ່ພຸ້ນ. ໂອເຄ ພີ່ນ້ອງເນາະ ຄລິບນີ້ກໍເປັນຄລິບທີ່ພວກເຮົາກຳລັງຈະເຄື່ອນທັບກັບບ້ານກັນເນາະ. ນີ້ສາວຕິກໄປຖ້າອີ່ພໍ່ອີ່ແມ່ຢູ່ພຸ້ນ ເອົາ ກຶບ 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 ໄປເຮີ້ ຄ່ອຍຍ່າງເມືອເອົາ. ດຽວນີ້ບໍ່ມີອັນກິນ ບໍ່ມີຂອງກິນ. ຢູ່ພຸ້ນໂທບອກເຂົາ ອັນສາວນົກ ອ້າຍເຟືອງ ກຽມຂອງກິນຖ້າລະ ຊິໄປກິນເຂົ້າສວຍພຸ້ນ ຈັກຈະທັນຫຼືບໍ່ທັນ. ທັນຍາມໃດກິນຍາມນັ້ນ ພີ່ນ້ອງເອີຍ. ໄປ ເອົາໄປກ່ອນເດີ ນຳຫຼັງມາເດີ. ໄປ ໄປລູກ ໄປ ເຂົ້າ ຢ່າ ມານີ້ບໍ່ ອ້າຍຄູນໄປ ບໍ່ໄປແລ້ວດອກ. ໄປບໍ່ ໄປໄວ້ເຮືອນ. ອ້າວ ມັນຈຸມຢ້ານກັດໄກ່ ໄປມື້ໜຶ່ງ ກັດແລ້ວ ຢ້ານກັດໝູ. ເດີແລ້ວ ເດີ ເອັນບຸນລອດໄປ ນຳມາເດີ ນຳມາເດີ ມາອີ່ແມ່ແຈມມາເດີ ອ້າຍຄູນເດີ. ໂຊກດີ ບັດນັ້ນລະມາຫາອ້າຍເດີ. ໄປກ່ອນເດີ. ໂດຍ ໂດຍ. ພີ່ນ້ອງ ຄ່ອຍຍ່າງໄປເນາະ ອ້າຍຄູນ ອ້າຍນູນເນາະ. ຈັ່ງຊັ້ນລະພີ່ນ້ອງເອີຍ ວ່າກັນຕອນຕໍ່ໄປ. ໂທ້ ຮອດລຸ່ມແລ້ວ ຮອດລຸ່ມແລ້ວ ຮອດລຸ່ມແລ້ວ. ນີ້ ຢ່າງໜ້ອຍກໍແມ່ນເປັນບ່ອນເຊົາເມື່ອຍ. ນີ້ ມື່ນນີ້. ຢ່າ ອ້າຍບອກອ້າຍເຟືອງມາຮັບເອົາຢູ່ພຸ້ນ ບ່ອນນັ້ນ ເຮົາຂີ່ລົດມາສຸດມື້ນັ້ນນະ. ແລ້ວກໍຂີ່ລົດຈັກ ຄຽນກັນເອົາເນາະ. ລົດຈັກ. ລາວຂີ່ລົດຈັກມາ. ລົດອີໂກ້ຕິ. ຈ້າ. ລາວຊິເອົາລົດວີໂກ້ມານີ້ ເອົາລົດວີໂກ້ມາກໍດີເນາະ. ໜີໄປໝົດເລີຍ. ລົດອີໂກ້ມາ ອ້າຍຂັບໄປເນາະ. ອ້າຍຊິຂັບໄປ. ໄປ ເດີນທາງເຖາະ. ໂອ້ ເບິ່ງ ກິນນ້ຳກ່ອນເດ້ ບໍ່ມີນ້ຳກິນກໍຕໍ່ໄປເນາະ. ກິນນ້ຳກ່ອນ. ເອີຍ ບໍ່ມີກະປ໋ອງຕັກເດ້. ກິນນ້ຳກ່ອນພີ່ນ້ອງເອີຍ. ຫູ ເພາະວ່າບໍ່ຮັບກໍບໍ່ໄດ້ ມື້ນີ້ອາກາດຮ້ອນພິລຶກພີ່ນ້ອງເອີຍ. ເບິ່ງຕອງໃສ່ຫົວຈົນສາຊິແຕກ ມັນຄວາມເຈັບນະພີ່ນ້ອງເອີຍ. ເອີຍ ໄປກິນນ້ຳກ່ອນ. ເອີຍ ນີ້ແຫຼະຊີວິດບຸນນຳເອີຍ ຊີວິດບຸນນຳ. ລຳບາກກາກກຳ. ເອົານະ ຂໍອະນຸຍາດກິນນ້ຳກ່ອນພີ່ນ້ອງເອີຍເນາະ. ອີ່ມຮຽບຮ້ອຍ. ມີຫຍັງມາໃຕ້ສົບນີ້? ລາວມາແຕ່ທັກແທ້ເດີ ອັນຕະລາຍ. ໂອ້ ອາຍົງວ່າຊິບໍ່ຢູ່ປ່າລະ ເມື່ອຍລະວ່າຊັ້ນ. ອັນນີ້ເປັນພຽງຄຳເວົ້າຜ່ານຫູຊື່ໆ ບໍ່ເຊື່ອດອກ. ທຸກຢ່າງກະໃຫ້ເຂົາເຈົ້າເລືອກເອງພີ່ນ້ອງເອີຍເນາະ. ມັນບໍ່ຕ້ອງບັງຄັບ ບໍ່ຕ້ອງ ຂໍແຕ່ເຮັດທຸກຢ່າງໃຫ້ດີ ຢູ່ລໍຖ້າເຂົາເຈົ້າ ມີເຂົ້າມີນ້ຳໃຫ້ເຂົາເຈົ້າກິນ ເວລາເຂົາມາຫາ ໃຫ້ເຂົາເຈົ້າຮູ້ວ່າ ເວລາເຂົາເມື່ອຍ ປາອິດເມື່ອຍ ຊອກຫາກິນບໍ່ໄດ້ ໃຫ້ເຂົາຮູ້ວ່າຍັງມີບ້ານ ຍັງມີຄົນທີ່ລໍໃຫ້ການຊ່ວຍເຫຼືອຂອງເຂົາເຈົ້າຢູ່. ຕ້ອງເປັນແນວນັ້ນພີ່ນ້ອງເອີຍເນາະ. ນີ້ ຢ່າງໜ້ອຍກະໃຫ້ຮູ້ວ່າບ້ານນີ້ເປັນບ້ານຂອງເຂົາເຈົ້າເນາະ. ໂອ້ ຂຸດເອົາຂີ້ດິນໄປອັນນັ້ນກ່ອນ ຂີ້ດິນອ້າຍບຸນຫຼອດກ່ອນ ໄປຫວ່ານໄວ້ ຕາມຄວາມເຊື່ອເດ້ພີ່ນ້ອງ ອັນນີ້. ຂໍໃຫ້ບຸນຫຼອດລືມປ່າ ຂໍໃຫ້ນາງຕິກລືມປ່າ. ແທ້ຈິງແລ້ວກະອັນນັ້ນເດ້ພີ່ນ້ອງເນາະ ມັນກະແມ່ຫັ້ນແຫຼະ. ໂອ້ ຢາກຮູ້ບ່ອນອັນແມ່ລາວເກີດເດ້ເນາະ. ມາຂຸດເອົາຂີ້ດິນນີ້ກ່ອນພີ່ນ້ອງເອີຍ. ເບິ່ງບ່ອນເກີດ ຫຼຸມນີ້ກໍໄດ້. ໂອ້ ມີສັງກະສີຫັ້ນເນາະ. ນັ້ນແຫຼະພີ່ນ້ອງເອີຍ ເອົາຂີ້ດິນແລ້ວກໍຊິເບິ່ງບ່ອນນີ້ ບ່ອນເກີດ ແມ່ເຖົ້າບຸນັ່ງນີ້ ນາງຕິກນັ່ງນີ້. ຕົງນີ້ ນີ້ຂີ້ດິນບຸນຫຼອດເດີ ນີ້ເດີ. ຂໍເອົາໄປບ້ານໄປເມືອງເດີ ໄປອີ່ພໍ່ເດີ ຢູ່ບ້ານຢູ່ເມືອງ. ໃຫ້ໄປໃສ ໄປໃສກໍໃຫ້ມັນຄິດຮອດບ້ານ ຄິດຮອດເຮືອນ ຄິດຮອດພໍ່ ຄິດຮອດແມ່ ຢູ່ບ້ານຢູ່ເຮືອນພີ້ເດີ. ໃຫ້ຫຼົງໃຫ້ລືມປ່າຊະເດີ. ໃຫ້ພໍ່ເອົາເມືອແລ້ວເດີ. ໂອ້ ຄົນບຸນຫຼອດມາເດີ ເມືອຫໍເມືອເຮືອນ. ໄປ ບາດນີ້ເມືອລະ ບາດນີ້ເນາະ. ໃນເຮຍໃສ່ ເຄີຍຕົກຢູ່ໃສ ໃຫ້ມັນ ນາງທໍລະນີອາຍຸສົ່ງໄປຮອດໄປເຖິງບ້ານໃໝ່ ບ້ານພັດທະນາພຸ້ນເດີ ບ່ອນທີ່ອະນາຄົດຂອງເຂົາເຈົ້າ ໝູ່ບ້ານຂອງເຂົາເຈົ້າພຸ້ນເດີ. ໄປພີ່ນ້ອງເອີຍ ນັ້ນ ຮອດຖຽງພໍ່ຫວານແລ້ວ ນີ້ພີ່ນ້ອງເອີຍ. ອ້າຍຄູນເອົາລົດມາໄວ້ນີ້ເດ້ພີ່ນ້ອງ ນີ້ ອ້າຍຄູນເພິ່ນຮັກສາດີເດ້ ພຸ້ນນະ. ອ້າຍຄູນໃຫ້ ໂອ້ ພີ່ນ້ອງ ຕັດໃຈລືມໄດ້ແລ້ວ ໂອ້ ໂອ້ ຈົນບໍ່ເຊົາເມື່ອຍເລີຍ ພຸ້ນນະ ຟ້າວເມືອແລ້ວ ຢາກກິນເຂົ້າ ໂອ້ ພີ່ນ້ອງເອີຍ. ຕອນນີ້ກໍເປັນເວລາຢູ່ທີ່ 12 ໂມງກັບ 16 ນາທີເນາະ ກໍຖືວ່າສົມຄວນລະ ຢາກກິນເຂົ້າລະ. ນີ້ ໂອ້ ອ້າຍຄູນເອີຍ ພຸ້ນນະ ເພິ່ນກໍມີລົດເພິ່ນເດ້. ນີ້ ຄ່ອຍຝຶກຄ່ອຍຊ້ອມໄປພີ່ນ້ອງ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະ ຜູ້ທີ່ເພິ່ນຊ່ວຍໃຫ້ບ່າວຄູນມີລົດມີລາງ. ກໍຂໍໃຫ້ຜົນບຸນນີ້ໄປຊ່ວຍຜູ້ທີ່ເພິ່ນຊ່ວຍເນາະ ແມ່ນພີ່ອາວັນບໍ ຫຼືວ່າພີ່ວີບໍ ພີ່ນ້ອງເອີຍເນາະ. ທີ່ວ່າໃຫ້ທາງອ້າຍກີແກ້ວເປັນສະພານບຸນໃຫ້ ກໍຂໍໃຫ້ໂຊກໝານລ່ຳລວຍ. ຂໍໃຫ້ບຸນກຸສົນໃນຄັ້ງນີ້ກັບຄືນໄປຊ່ວຍຄອບຄົວຜູ້ທີ່ເອື້ອຍເພິ່ນໄດ້ຊ່ວຍເນາະ ໃຫ້ລ່ຳໃຫ້ລວຍ ໃຫ້ເຕີບໂຕ ເສດຖະກິດ ການງານການເງິນ ຊື່ສຽງ ກໍຂໍໃຫ້ດີຍິ່ງໆຂຶ້ນ ລວຍເທົ່າໃດໃຫ້ລວຍຂຶ້ນຕື່ມເນາະ ລວຍໆ ຮັ່ງ ເປັງໆ ປັງໆ ຮັ່ງໆ ລວຍໆ ປັງໆ ເດີ ໃຫ້ເພີ່ມທະວີຄູນເປັນຮ້ອຍເທົ່າພັນເທົ່າດ້ວຍເທີ້ນເນາະ. ພີ່ນ້ອງເອີຍ ໄປເດີນທາງຕໍ່ ໃຫ້ເຟືອງມາຮັບ ບໍ່ຮູ້ວ່າລາວຊິເອົາລົດມໍເຕີໄຊ ຫຼືລົດກະບະມາຮັບ ພີ່ນ້ອງເອີຍ ລອງເບິ່ງເນາະ. ໂອເຄ ແລ້ວກໍມາຮອດແລ້ວພີ່ນ້ອງເອີຍ. ປ້າ ເປັນຕາຢ້ານ ໝາບັກໄລ່ພີ່ນ້ອງເອີຍ. ພຸ້ນ ຍັງໄລ່ກັດໝູເຂົາເຈົ້າຢູ່ພຸ້ນນະ ຕາຍຄັກ. ໂອ້ ເທື່ອໜ້າບໍ່ຖ້າເອົາມາເດີ ມັດໄວ້ເດີ. ແນ່ ອ້າຍຊິໄປກ່ອນເດີ ແລ້ວໃຫ້ອ້າຍເຟືອງມາຮັບນຳຫຼັງເດີ. ຮອດໃສແລ້ວ ອັນຍ່າງໄປຕິກໆເລີຍເດີ. ໄປແມ່ ເຮົາຍ່າງນຳເຂົາທາງອູ່ໄວ້ ວ່າ ສອງຄົນທາງອູ່ໄວ້. ເອີ ຊ້ອນສອງບໍ່ໄດ້ແມ່ນບໍ່? ບໍ່ ໄປພຸ້ນແລ້ວ ເຈົ້າມາຮັບຢູ່ຕີນພູຫັ້ນ ບໍ່ທາງງາມນະ. ຊອກເວົ້າ ໄອ້ຕິກບໍ່ມາ ມານຳຫຼັງພຸ້ນແຫຼະ. ຊັ້ນກະອັນນັ້ນເດີ ຂ້ອຍຍ່າງມາເຂົ້າທ່າເດີ. ໂອ້ ເມື່ອຍຄັກເດີ ຂໍໄປ ອ້າຍໄປຖ້າພຸ້ນເດີ ກຽມຂອງກິນຖ້າ. ໂອ້ ພີ່ນ້ອງ ບໍ່ໄຫວລະ ຄືຊິເປັນລົມນີ້. ໂອ້ໂທ ໂອ້ໂທ ລຸງໂຍຄິນອີ່ພໍ່ບໍ່? ຂຶ້ນເລີຍເນາະ ໄປ ຂຶ້ນເລີຍ ມັນໜ້ອຍໄດ໋. ນະ ຂຶ້ນມາເລີຍ. ໂອ້ໂທ ໂທ ປາໂທ. ພີ່ນ້ອງເອີຍເນາະ ນີ້ ເອົາຂຶ້ນເລີຍລູກ. ໂອເຄ ກອດດີໆເດີ. ໂອ້ ພີ່ນ້ອງເອີຍ ເມື່ອຍຂະໜາດພຸ້ນເນາະ. ເອີ ລຸຍໆ ແມ່ກໍມາ ໄປ ມາ. ຖືວ່າຕອນນີ້ເຮົາກໍໄດ້ມາຮອດບ້ານແລ້ວພີ່ນ້ອງເອີຍ. ໂອ້ ອ້າຍເຟືອງເພິ່ນກໍຍ່າງນຳອ້າຍນູນເນາະ. ໂອ້ໂທ ບ່າວບຸນນຳເກືອບຕາຍພີ່ນ້ອງເອີຍ ເປັນຂາດສານອາຫານມາສອງມື້ນະພີ່ນ້ອງເອີຍ. ໂອ້ໂທ ໄດ້ມາຮອດບ້ານກັນລະ. ຂໍອະໄພເດີພີ່ນ້ອງເອີຍ ລືມເບິ່ງກ້ອງກີ້. ມີນິວ ນີ້ ຮອດແລ້ວ ຮອດບ້ານແລ້ວ. ໂອ້ ຜູ້ເຈົ້າເຮັດຫຍັງ? ໂອ້ ອະນາໄມ ຫາກໍອະນາໄມເນີ ເອົາ ຜູ້ເຈົ້າເຮັດຫຍັງຫວາ ເບິ່ງ ເອີ. ເອີ ຮອດບ້ານແລ້ວລູກເອີຍ ກຽມກິນເຂົ້າກິນນ້ຳ. ເບິ່ງຂາກ້ອງເດີ ຂອບໃຈ. ເອີ ເມື່ອຍ ມາ ມາ ບຸນຫຼອດມາແລ້ວ. ໂອ້ ງາມ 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 ງາມດອກໄມ້ ແຕ່ແທ້ຈິງມັນກະບາງໄປ ເພາະເຂົາເຈົ້າມາຂໍໄປເຮັດຜ້າຂວັນພີ່ນ້ອງເອີຍເນາະ. ເອີ ຊ່ວຍກັນ ເສຍເອົາກໍໄດ້. ເອີ ໂອ້ ລູກສາວຈອມກໍຊ່າງເຮັດວຽກ ລູກສາວມຸກກໍຊ່າງເຮັດວຽກແລ້ວ. ນີ້ແມ່ນົກກໍຊ່າງຄືກັນ ເລີ່ມຜູ້ໃຫຍ່ແລ້ວເດ້ແມ່ນົກເນາະ. ເອີ ເອີ ແອັບເປິ້ນ ໂອເຄ ມື້ອື່ນໄປບຸນເດີ ມື້ອື່ນກຽມເຄື່ອງໄປບຸນ ໄປບຸນແລ້ວ. ເອີ ພໍ່ບຸນໄທບໍ່ມາເທື່ອ ມີແຕ່ພໍ່ຄິງ ເອີ ເຫັນກັນຢູ່ແຫຼະ. ເອີ ພໍ່ຄິງຫັ້ນເປຊີ້ນໝູມາບໍ່ຮອດເທື່ອ. ມື້ອື່ນເດີ ພາກັນໄປບຸນ ບຸນບ້ານໂພນສັກ. ແນ່ ອັນນີ້ໄດ້ຫົດບໍ່? ຄືເກົ່າວ່າແລ້ວ ເຮົາຄິດວ່າແລ້ວ ເຮົາວ່າ ເອີ ເຮົາຄາດກະນີ້ແມ່ນແລ້ວນະ ວ່າມານີ້ຕ້ອງພໍດີຫາກໍເຮັດ ອັນນີ້ກໍບໍ່ຮອດ. ແນ່ ກະແດງໝົດເລີຍ ຖືກຄວາມຄິດເລີຍ ປາດ ເປະເລີຍພີ່ນ້ອງເອີຍ. ຄິດແບບນີ້ແຫຼະ ເປັນແບບນີ້ແທ້ພີ່ນ້ອງເອີຍ. ເຊົ້ານີ້ ອັນ ຊວນອ້າຍເຟືອງລົງໄປມ້ຽນ ແລ້ວພໍດີລາວອອກໄປຕັດຜົມ. ໄປຕັດຜົມແລ້ວ. ເອີ ຮະ ເບິ່ງ ໄປພັກຜ່ອນ ກິນເຂົ້າກິນນ້ຳ ຊອກອັນ ເຂົ້າຊອກນ້ຳໃຫ້ອາຍົງກິນນະ ເພາະແຖວຫິວ ຫິວ. ພີ່ນ້ອງເອີຍເນາະ ໂອ້ ອ້າຍເຟືອງເຮົາກະ ລົດກະນີ້ພີ່ນ້ອງເອີຍ ເມົາເຫຼົ້າ ເມົາເຫຼົ້າ ລົດ ຖອຍລົດໄປຕຳຕົ້ນໄມ້ພີ່ນ້ອງເອີຍ. ເອີ ເອີ ໂອ້ຍ ໂດຍລູກ ໄປຕຳກົກໄມ້ອັນມັນກົກດຸຍນີ້ນີ້ ກົກດຸກດຸຍ. ເອີ ລູກມຸກກໍຂີ່ນຳເນາະ ມື້ນັ້ນເນາະ ລູກມຸກ ລູກຈອມ. ຂ້ອຍບໍ່ໄດ້ຂີ່ ຂ້ອຍຍ່າງມາຈົນຄ່ຳນີ້. ເອີ ບໍ່ໄດ້ຂີ່ເນາະ. ເອີ ບໍ່ໄດ້ຂີ່ ມີແຕ່ລູກອີນູນ ຂີ່ລົດຈັກເພິ່ນນະມາຈອດລົງ. ເອີ ແລ້ວລູກບໍ່ໄດ້ຂີ່ຕອນນັ້ນ ລົດຕຳນີ້ນະ ລູກບໍ່ໄດ້ຂີ່. ໄດ້ຂີ່ວ່າ ຂີ່ນຳສາວລີ ເອີຍ ສາວລີ. ເອີ ເອົາບໍ່ເປືອງ. ເອີ ແບບນີ້ກິນເບຍຫຼາຍໂລດ ເນາະ ໄປມັດແຂນເຂົາພີ່ນ້ອງເອີຍ ລະກິນ ບໍ່ລະບໍ່ຟັງ ວ່າຕົວເອງບໍ່ກິນ ກິນໜ້ອຍດຽວຊັ້ນ. ເອີ ກິນຫຼາຍ ເນາະ. ເອີ ມື້ອື່ນນີ້ໄປບຸນນີ້ ສາວລີກັບອັນນັ້ນໃຫ້ບໍ່ ເອົາໄປແຫຼະເນາະ. ໄປແລ້ວເປັນຈັ່ງໃດພີ່ນ້ອງເອີຍ ສົມມຸດເຮົາກຳລັງມ່ວນ ກຳລັງເຮັດວຽກ ກຳລັງລົມວຽກ ລັກໜີ ຍ່າງໜີ. ເອີ ໂອ້ ບໍ່ໄດ້ເລື່ອງສັດວ່າ ດັ່ງເດີມເອົາແທ້ເອົາວ່າ. ເອີ ຄືກັນເລີຍ ສອງຜົວສອງເມຍຫັ້ນນະ. ໄປ ກຽມກິນເຂົ້າກິນນ້ຳກັນພີ່ນ້ອງເນາະ. ອູ້ ບັດນັ້ນໄປຕັດຜົມເນາະລູກເນາະ. ມາໄປລູກ ໄປລ້າງມືກັນໄປ ລ້າງມືກິນເຂົ້າກິນນ້ຳ. ໄປພຸ້ນ ພາກັນກິນແຕ່ໝາກປີ່ ບໍ່ມີຫຍັງກິນ. ໂອ້ຍ ເບິ່ງແມ່ພີ່ນ້ອງ ຈ່ອຍໝົດເບົາບໍ່ນຳພີ່ນ້ອງເອີຍ ສອງຄືນສາມມື້ພີ່ນ້ອງເອີຍ ຍ່າງຈົນຊິຄືກັບອັນເປັນລົມນີ້ແຫຼະ. ເບິ່ງ ບ່າວບຸນນຳຈະໄປເອົາອັນຂີ້ດິນ ເອົາ ພາກັນກິນເລີຍເດີ ພາລູກກິນເລີຍເດີ ພາກັນກິນເລີຍ. ບ່າວບຸນນຳຊິເອົາຂີ້ດິນໄປໄວ້ນັ້ນກ່ອນ. ໂອ້ ບຸນຫຼອດເອີຍ ພໍໄດ້ເອົາຂີ້ດິນຂີ້ດອນມາ ບ່ອນເກີດບ່ອນກຳເນີດມາໄວ້ຢູ່ຫໍຢູ່ເຮືອນ ຢູ່ບ້ານຢູ່ເມືອງແລ້ວເດີ. ຢ່າສູ່ໄປຫຼົບໄປລີ້ຢູ່ພູຢູ່ປ່າພຸ້ນ. ໃຫ້ລູກຢູ່ຫໍຢູ່ເຮືອນ ຢູ່ບ້ານຢູ່ເມືອງນຳພໍ່ນຳແມ່ບາດນີ້. ໃຫ້ດຶງຈິດດຶງໃຈນາງຕິກຫັ້ນ ໃຫ້ບໍ່ຢາກໄປປ່າ. ອາຍົງວ່າຊິບໍ່ໄປເດ້ພີ່ນ້ອງເອີຍ ວ່າບໍ່ໄປລະ ເມື່ອຍວ່າຊັ້ນ. ກະອັນນີ້ກະຄຳເວົ້າຊື່ໆ ຕອນມັນເມື່ອຍມາມັນກະເປັນແນວນີ້ ແຕ່ເຊື່ອແນ່ວ່າດົນມັນສະສົມໄປສະສົມໄປ ມັນກະຄືກັບຜູ້ເຖົ້າຜູ້ແກ່ຫັ້ນລະ. ມັນກໍຄົງຈະຜ່ອນລົງ ຜ່ອນລົງຈັ່ງຊັ້ນລະ. ເອົາແຕ່ຄົນທີ່ຢູ່ໄດ້ພີ່ນ້ອງເອີຍເນາະ. ໂອ້ ອັນນີ້ຈຸດແລ້ວ. ໂອ້ ລອງໄຟເດີ. ບຸນຫຼອດເອີຍ ນີ້ເດີ ອີ່ພໍ່ເອົາຂີ້ດິນຂີ້ດອນມາໄວ້ຫໍໄວ້ເຮືອນແລ້ວເດີ. ປະສົມກັບດິນນີ້ລະເດີ. ເອົາ ນີ້ ອັນນີ້ເດີ ໄປໃສມາໃສກໍໃຫ້ມັນຄິດຮອດຄິດເຖິງບ້ານຄິດເຖິງເມືອງແນວນີ້ເດີ. ນ້ອງເອີຍ ນັ້ນກໍຄືຈະແມ່ນສາວນົກອະນາໄມໝົດລະນັ້ນ. ເລີ່ມອະນາໄມບາດນີ້ ແມ່ເຖົ້າແພດເຮົາກໍກິນເຂົ້າກິນນ້ຳປົກກະຕິ ເພາະວ່າແນະນຳລະ ເຊື່ອໝັ້ນສາວນົກເນາະ. ໂອ້ ນີ້ພາກັນຈູດອະນາໄມນີ້ ເລີ່ມອະນາໄມລະ. ນີ້ ແລ້ວມັນນັ້ນລະກໍຊິ ຕົ້ນໄມ້ນີ້ກໍຊິອອກພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ໄປກິນເຂົ້ານຳລູກນຳເຕົ້າກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.